ໃນວັນທີ 29 ມິຖຸນາ 2026, ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ໄດ້ຕ້ອນຮັບການເຂົ້າຢ້ຽມຢາມຂອງທ່ານ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍຄະນະ ຢູ່ທີ່ຫ້ອງຮັບຮອງຂອງແຂວງ. ເນື່ອງໃນໂອກາດທີ່ທ່ານໄດ້ມາເຄື່ອນໄຫວຊຸກຍູ້ວຽກງານຊາວໜຸ່ມເຍົາວະຊົນຢູ່ແຂວງບໍລິຄຳໄຊ. ໂອກາດນີ້ທ່ານກໍໄດ້ລາຍງານຫຍໍ້ຕໍ່ການມາເຄື່ອນໄຫວວຽກງານດັ່ງກ່າວຢູ່ແຂວງບໍລິຄຳໄຊ ໃຫ້ກັບທ່ານເລຂາພັກແຂວງບໍລິຄຳໄຊໄດ້ຮັບຊາບ. ຈາກນັ້ນທ່ານ ແລະ ຄະນະກໍໄດ້ເຂົ້າຮ່ວມປະຊຸມຢູ່ທີ່ຫ້ອງປະຊຸມເບີ 2 ຂອງແຂວງ ໂດຍການຕ້ອນຮັບຂອງທ່ານ ລົມເຢັນ ສີສຸວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ ພ້ອມດ້ວຍຄະນະ. ພ້ອມກັນນີ້ ທ່ານເລຂາຄະນະບໍລິຫານງານຊາວໜຸ່ມແຂວງ ໄດ້ລາຍງານຫຍໍ້ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຍຸດທະສາດການພັດທະນາຊາວໜຸ່ມເຍົາວະຊົນ 2021 ຫາ 2030 ລວມທັງແຜນພັດທະນາ 5 ປີ ຄັ້ງທີ 3 ສຳລັບແຂວງບໍລິຄຳໄຊ ເປັນແຂວງທີ່ມີທ່າແຮງທີ່ຕັ້ງຍຸດທະສາດເປັນປະຕູເສດຖະກິດ ແລະ ທາງຜ່ານທີ່ສຳຄັນ, ໂດຍມີເສັ້ນທາງຄົມມະນາຄົມເຊື່ອມຕໍ່ລະຫວ່າງພາກເໜືອ, ພາກໃຕ້ ແລະ ເຊື່ອມຈອດກັບປະເທດເພື່ອນບ້ານໄທ ແລະ ຫວຽດນາມ ຜ່ານດ່ານສາກົນ, ທັງມີທ່າແຮງດ້ານພະລັງງານໄຟຟ້າ, ນ້ຳຕົກ, ກະສິກຳປຸງແຕ່ງ, ການບໍລິການທາງຜ່ານ ແລະ ການທ່ອງທ່ຽວທາງທຳມະຊາດ. ດັ່ງນັ້ນ, ວຽກງານຊາວໜຸ່ມຍິ່ງຕ້ອງມີຄວາມວ່ອງໄວ, ເຂັ້ມແຂງ ແລະ ມີຫົວຄິດປະດິດສ້າງ, ໂດຍສະເພາະຕ້ອງຫັນເອົາບັນດາ MOU ທີ່ສູນກາງຊາວໜຸ່ມໄດ້ລົງນາມກັບບັນດາພາກສ່ວນຕ່າງໆ ໃຫ້ກາຍເປັນກິດຈະກຳທີ່ແທດເໝາະກັບແຂວງບໍລິຄຳໄຊ. ພ້ອມນີ້, ຕາງໜ້າຄະນະບໍລິຫານງານຊາວໜຸ່ມເມືອງໃນແຕ່ລະເມືອງ ໄດ້ມີການປະກອບຄຳຄິດຄຳເຫັນຕໍ່ທີ່ປະຊຸມດັ່ງກ່າວ. ໂອກາດນີ້, ທ່ານເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຍັງໄດ້ມີຄຳເຫັນ ແລະ ໃຫ້ທິດຊີ້ນຳ, ເຊິ່ງທ່ານໄດ້ເນັ້ນໃຫ້ຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ ເອົາໃຈໃສ່ບາງດ້ານ ເປັນຕົ້ນ ດ້ານການເມືອງແນວຄິດ ແລະ ການແກ້ໄຂບັນຫາຢາເສບຕິດ, ດ້ານການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກ, ດ້ານວຽກງານເຍົາວະຊົນອະນຸຊົນ ສາມດີສີ່ຮູ້, ດ້ານການປັບປຸງກົງຈັກ ແລະ ການຄຸ້ມຄອງແຮງງານຊາວໜຸ່ມ ໃຫ້ມີແຜນການ, ມາດຕະການ ແລະ ວິທີການຄຸ້ມຄອງ, ພ້ອມທັງນຳພາແນວຄິດຂອງຊາວໜຸ່ມລາວທີ່ເຂົ້າມາເຮັດວຽກຢູ່ຕາມໂຮງງານອຸດສາຫະກຳປຸງແຕ່ງ, ໂຄງການພະລັງງານ ແລະ ຫົວໜ່ວຍບໍລິການທາງຜ່ານພາຍໃນແຂວງ ໃຫ້ມີທັດສະນະແຮງງານທີ່ຖືກຕ້ອງ, ມີຄວາມດຸໝັ່ນ, ອົດທົນ, ຮັກໃນອາຊີບ ແລະ ຢາກພັດທະນາຕົນເອງ, ຈະປະສານງານກັບພາກສ່ວນຄຸ້ມຄອງນິຄົມອຸດສາຫະກຳ ແລະ ຜູ້ປະກອບການພາຍໃນແຂວງແນວໃດ ເພື່ອສ້າງຖານຂໍ້ມູນຄວາມຕ້ອງການແຮງງານທີ່ຊັດເຈນ ໃຫ້ຊາວໜຸ່ມໄດ້ເຂົ້າເຮັດວຽກຕົວຈິງ.